ໃນຖານະທີ່ວ່າເປັນພົນລະເມືອງລາວ ເຮົາມີສິດນຳໃຊ້ທີ່ດິນບົນພື້ນຖານໃດແດ່ອ້າຍ? ພົນລະເມືອງລາວສາມາດໄດ້ຮັບສິດນຳໃຊ້ທີ່ດິນບົນພື້ນຖານບາງກໍລະນີ ຄື ໜຶ່ງ ການມອບຂອງລັດ, ສອງ ແມ່ນການໂອນ, ສາມ ແມ່ນການສືບທອດມູນມໍລະດົກ, ສີ່ ແມ່ນການໄດ້ສິດນຳໃຊ້ທີ່ດິນຕາມປະເພນີ, ອັນທີຫ້າ ກໍແມ່ນການຊື້ສິດນຳໃຊ້ທີ່ດິນຈັດສັນຂອງລັດແບບມີກຳນົດ. ດຽວເຮົາມາເລີ່ມອັນທຳອິດກັນກ່ອນ ເວົ້າເຖິງເລື່ອງຂອງການມອບຂອງລັດ. ການມອບຂອງລັດນີ້ໝາຍຄວາມວ່າຈັ່ງໃດອ້າຍ? ການມອບຂອງລັດເນາະ ແມ່ນການທີ່ລັດໄດ້ເອົາທີ່ດິນຂອງລັດໃຫ້ເປັນສິດນຳໃຊ້ທີ່ດິນຂອງພົນລະເມືອງລາວ ຕາມແຜນແມ່ບົດຈັດສັນທີ່ດິນ ແລະກະແຜນການນຳໃຊ້ທີ່ດິນຂອງລັດ ໂດຍປະກອບມີການມອບຄ່າຕົວ ເປັນຕົ້ນແມ່ນການທົດແທນຈາກການໂອນສິດນຳໃຊ້ທີ່ດິນຄືນ ແລະກະໄດ້ຈາກການຮັບຮູ້ສິດນຳໃຊ້ທີ່ດິນຕາມປະເພນີ. ແລະສຳລັບການມອບບໍ່ຄ່າຕົວນີ້ ມັນຈະມີການມອບສິດນຳໃຊ້ທີ່ດິນໃນກໍລະນີການຈັດສັນທີ່ຢູ່ອາໄສ, ທຳມາຫາກິນ ແລະກະການປະຕິບັດນະໂຍບາຍໃຫ້ນຳໃຊ້ທີ່ດິນຂອງລັດ ແລະອື່ນໆ ຊຶ່ງສິດດັ່ງກ່າວນີ້ຈະບໍ່ສາມາດໂອນສິດນຳໃຊ້ທີ່ດິນ. ແລະອັນທີສອງແມ່ນການໂອນ ໝາຍຄວາມວ່າຈັ່ງໃດອ້າຍ? ເຈົ້າ, ສຳລັບການໂອນເນາະ, ການໂອນແມ່ນການປ່ຽນແປງສິດນຳໃຊ້ທີ່ດິນດ້ວຍການຊື້ຂາຍ ແລະການແລກປ່ຽນ ຫຼືວ່າການມອບສິດນຳໃຊ້ທີ່ດິນ ຫຼືຍົກສິດນຳໃຊ້ທີ່ດິນ ແລ້ວກໍເອົາເຂົ້າເປັນຫຸ້ນ. ໂຕທີສາມນີ້ເຊື່ອວ່າຫຼາຍຄົນອາດຈະເຄີຍໄດ້ຍິນມາກ່ອນເນາະ ເວົ້າເລື່ອງການສືບທອດມູນມໍລະດົກ. ໂຕນີ້ຢາກໃຫ້ອ້າຍອະທິບາຍເພີ່ມຕື່ມໃຫ້ຟັງແດ່. ເຈົ້າ, ການສືບທອດມູນມໍລະດົກແມ່ນການຕົກທອດສິດນຳໃຊ້ທີ່ດິນໃຫ້ຜູ້ທີ່ມີສິດສືບທອດຕາມກົດໝາຍ ແລະຕາມພິນັຍກຳ. ອັນຕໍ່ມານີ້ ນ້ອງເຊື່ອວ່າຫຼາຍຄົນອາດຈະຍັງບໍ່ຄຸ້ນປານໃດເນາະ ເວົ້າເຖິງເລື່ອງຂອງສິດນຳໃຊ້ທີ່ດິນຕາມປະເພນີ. ຢາກໃຫ້ອ້າຍອະທິບາຍຂະຫຍາຍຄວາມໃຫ້ຟັງຕື່ມແດ່. ເຈົ້າ, ສຳລັບການໄດ້ສິດນຳໃຊ້ທີ່ດິນຕາມປະເພນີເນາະ ກໍແມ່ນການໄດ້ສິດນຳໃຊ້ທີ່ດິນຈາກການຄອບຄອງ ແລະກໍນຳໃຊ້ທີ່ດິນຂອງພົນລະເມືອງລາວ ດ້ວຍການບຸກເບີກ, ພັດທະນາ ແລະກໍປົກປັກຮັກສາ ແລະນຳໃຊ້ທີ່ດິນຢ່າງເປັນປົກກະຕິ ເປັນເວລາຫຼາຍກວ່າ 20 ປີ ກ່ອນກົດໝາຍວ່າດ້ວຍທີ່ດິນໄດ້ມີການປະກາດໃຊ້ປີ 2019 ຫັ້ນເນາະ ໂດຍບໍ່ມີເອກະສານຢັ້ງຢືນການໄດ້ມາທີ່ດິນນັ້ນເນາະ ແຕ່ມີການຢັ້ງຢືນຈາກອົງການປົກຄອງບ້ານ ແລະເຈົ້າຂອງສິດນຳໃຊ້ທີ່ດິນຂ້າງຄຽງ ກ່ຽວກັບການເຂົ້າຄອບຄອງ ແລະນຳໃຊ້ທີ່ດິນຢ່າງຕໍ່ເນື່ອງ ໂດຍບໍ່ມີຂໍ້ຂັດແຍ່ງ ຫຼືມີຂໍ້ຂັດແຍ່ງແຕ່ໄດ້ຮັບການແກ້ໄຂສຳເລັດແລ້ວເນາະ. ອັນສຸດທ້າຍ ອັນທີຫ້າ ອ້າຍ ແລະເປັນອີກອັນໜຶ່ງທີ່ຫຼາຍຄົນອາດຈະຍັງບໍ່ຄຸ້ນຫູປານໃດ ນັ້ນຄືການຊື້ສິດນຳໃຊ້ທີ່ດິນຂອງລັດແບບມີກຳນົດ. ໂຕນີ້ໃຫ້ອ້າຍອະທິບາຍຄວາມໃຫ້ຟັງແດ່. ການຊື້ຂາຍສິດນຳໃຊ້ທີ່ດິນຈັດສັນຂອງລັດແບບມີກຳນົດນີ້ເນາະ ແມ່ນການຊື້ຂາຍສິດນຳໃຊ້ທີ່ດິນດັ່ງກ່າວ ລະຫວ່າງລັດກັບພົນລະເມືອງລາວ ແລະກະຄົນຕ່າງດ້າວ, ຄົນບໍ່ມີສັນຊາດ, ຄົນຕ່າງປະເທດ ແລະຄົນຕ່າງປະເທດທີ່ເປັນເຊື້ອຊາດລາວ ເພື່ອພັດທະນາເປັນຕົວເມືອງໃໝ່, ສ້າງເປັນຄອນໂດມິນຽມ, ອາພາດເມັນ, ເຮືອນຈັດສັນ ໂດຍມີກຳນົດເວລາບໍ່ເກີນ 50 ປີ ແລະກະສາມາດຕໍ່ຊື້ສິດນຳໃຊ້ທີ່ດິນດັ່ງກ່າວໄດ້ຕາມການຕົກລົງຂອງອົງການລັດທີ່ກ່ຽວຂ້ອງຫັ້ນ. ທ່ານໃດຢາກຈະຮູ້ເພີ່ມຕື່ມກ່ຽວກັບສິດນຳໃຊ້ທີ່ດິນ ສາມາດຝາກຄຳຖາມມາຫາພວກເຮົາໄດ້.